ະເລີນພອນ ອອກຕົນຍາດໂຍມ ນະມັດສະການພໍ່ແມ່ຄູບາອາຈານເນາະ ທີ່ເຂົ້າມາເບິ່ງມາຊົມຄລິບ. ດຽວວັນນີ້ກໍຈະຖ່າຍ ໄດ້ມີໂອກາດເຂົ້າມາບ້ານໝັ້ນ ບ້ານທີ່ ບ້ານໃຫຍ່ ແຕ່ບ້ານຄູບາ ຖ່າຍລົງໄປຄລິບທີ່ແລ້ວນີ້ເປັນບ້ານໂພນຍາງເນາະ ເປັນບ້ານໂພນຍາງ ໂພນແຄນ ຈະເປັນບ້ານຂອງໂຍມພໍ່ໂຍມແມ່ຂອງຄູບາ. ແຕ່ວັນນີ້ໄດ້ມີໂອກາດເຂົ້າໄປຂາບຍາພໍ່ທີ່ວັດບ້ານໝັ້ນ ກໍເລີຍໄດ້ຖ່າຍຄລິບ ເພື່ອຈະໃຫ້ຕໍ່ກັນໃຫ້ມັນຈົບຄລິບທີ່ແລ້ວເນາະ. ຕອນນີ້ກໍກຳລັງຈະເດີນທາງເຂົ້າໄປ ນີ້ກໍເຖິງບ້ານແລ້ວ ແຕ່ວ່າບ້ານມັນຂະຫຍາຍອອກມາຈາກທີ່ຢູ່ທາງໃນພຸ້ນ ກໍຂະຫຍາຍອອກມາຢູ່ທາງນອກພີ້ ເພາະວ່າບ້ານມັນເລີ່ມໃຫຍ່ຂຶ້ນ ແລ້ວກໍເລີ່ມຫຼາຍຄອບຄົວຂຶ້ນ ມັນກໍເລີຍກໍຕ້ອງໄດ້ຂະຫຍາຍອອກມາ. ໃນບ້ານນີ້ເຂົ້າໄປແລ້ວກໍຕ້ອງໄປຂ້າງໜ້າເລີຍບໍ່ໄດ້ ກໍຕ້ອງໄດ້ກັບຄືນເນາະ ເພາະວ່າບໍ່ມີທາງໄປ ຕັນ ເພາະວ່າມັນຈະ ພູຜາ ມັນມີພູເຂົາ ຫຼືວ່າພູຜາທີ່ມັນກັ້ນຢູ່ຂ້າງໜ້າ ມັນກໍເລີຍໄປບໍ່ໄດ້ ມັນຕ້ອງໄດ້ກັບຄືນນະ ສະເພາະຍານພາຫະນະ ຫຼືວ່າລົດລາງ. ແຕ່ວ່າຖ້າເດີນໄປ ຫຼືວ່າຍ່າງໄປນີ້ກໍໄປໄດ້ ເພາະວ່າຂ້າມໄປນຳພູນຳຜາໄປໄດ້. ອັນນີ້ກໍຈະເປັນບ້ານໝັ້ນ ແຕ່ວ່າເປັນບ້ານທີ່ຂ້າງນອກ ແຕ່ວ່າດຽວຄູບາຈະເຂົ້າໄປຮອດວັດ ຮອດວັດທີ່ຈະເປັນຕົງໃຈກາງຂອງບ້ານໝັ້ນນະ. ມີແຕ່ພູເຂົາ ສະອອນແຕ່ພູເຂົາ ພູເຂົາຫີນ ເປັນພູເຂົາຫີນ ຊິເປັນສ່ວນຫຼາຍ. ອັນນີ້ກໍເຂົ້າມາເຖິງແລ້ວນະ. ຕົງນີ້ແຫຼະຄືຈຸດຕົງກາງຂອງບ້ານໝັ້ນ. ເມື່ອກ່ອນສະຖານທີ່ອັນນີ້ເປັນໂຮງຮຽນ ເປັນໂຮງຮຽນ. ຄູບາເຄີຍມາເຂົ້າໂຮງຮຽນຢູ່ແຖວນີ້ແຫຼະ ຢູ່ນີ້ແຫຼະໂຮງຮຽນ ເພາະວ່າຕອນນີ້ເຂົາເຈົ້າກໍມ້າງໄປລະ ຫຼືວ່າຍ້າຍຈາກທີ່ນີ້. ນີ້ກໍຄືວັດ ວັດຂອງບ້ານໝັ້ນເອງ. ຈາກບ້ານທີ່ຄູບາຢູ່ເຂົ້າມານີ້ກໍປະມານ 4 ກິໂລ 3 ກິໂລ 4 ກິໂລນີ້ແຫຼະນະ. ກໍເລີຍບ້ານຂ້າງນອກເພິ່ນບໍ່ມີວັດນະ ເລີຍໄດ້ເຮັດບຸນເຮັດທານກໍຕ້ອງໄດ້ມາພີ້ນະ ໄກເຕີບພໍສົມຄວນ ໄກ. ນີ້ກໍວັດເກົ່າໆ ຫຼາຍປີແລ້ວ ກໍໄດ້ເປັນຮ້ອຍໆປີແລ້ວນະ ວັດນີ້ 100 ປີກວ່າ. ຕາມຖາມຜູ້ເຖົ້າຜູ້ແກ່ເຂົາເຈົ້າກໍ ເຂົາເຈົ້າເວົ້າວ່າຫຼາຍຮ້ອຍປີ ຫຼາຍເຊັ່ນຄົນນະ ພໍສົມຄວນນະ. ຂອບເຂດນີ້ກໍມີແຕ່ບ້ານນີ້ທີ່ເປັນ ມີສິມ ຫຼືວ່າມີອຸໂບສົດນັ້ນແຫຼະ ໂລງອຸໂບສົດທີ່ເອີ້ນວ່າສິມ ເອີ້ນວ່າສິມ. ທາງຝັ່ງລາວເຂົາເຈົ້າເອີ້ນສິມນະ ແຕ່ວ່າຢູ່ທາງຝັ່ງໄທເອີ້ນ ຢູ່ທາງຝັ່ງລາວນີ້ເຂົາເຈົ້າເອີ້ນສິມເນາະ ທາງຝັ່ງໄທເອີ້ນອຸໂບສົດ. ເວົ້າກໍຜິດພາດຄູບາກໍໄດ້. ກໍຈະມີຍາພໍ່ຢູ່ອົງດຽວ ຫຼືວ່າຮູບດຽວນະ ຢູ່ວັດນີ້ກໍໄດ້. ເພິ່ນກໍບວດໄດ້ 6 ພັນສາແລ້ວ ແຕ່ກໍບວດຕາມພາສາບ້ານໆນັ້ນແຫຼະນະ ບວດຫຼິ້ນ ບວດລອງ ບວດຄອງປະເພນີ ບວດໜີສົງສານ ບວດຜານເຂົ້າສຸກ ບວດສະໜຸກຕາມເພື່ອນ ບວດເພື່ອນສາສະໜາ ບວດ ບວດຈັ່ງຊັ້ນແຫຼະນະ. ບວດກະ ນີ້ກະເປັນບວດຄອງປະເພນີນະ ບວດຕາມຮີດຕາມຄອງນະ. ກໍບໍ່ໄດ້ສຶກສາອີ່ຫຍັງພໍໜັກໜາສາຫັດນະ. ຕອນນີ້ກະໄດ້ອອກມາຈາກບ້ານໝັ້ນນະ ກໍອອກມາເລາະຕາມແຄມຖະໜົນ ວິວກໍຈະສວຍສົດງົດງາມ. ຫຼັງຈາກທີ່ໄປທ່ຽວຊົມທາງບ້ານໝັ້ນ ກໍກັບມາຫາວິວທາງບ້ານໂພນຍາງບາດນີ້ນະ. ນີ້ກໍກັບຈາກການບິນທະບາດຊ່ວງຕອນເຊົ້າ ເພາະວ່າຝົນ ວັນນີ້ກໍເລີຍຝົນນີ້ຕົກແດ່ ກໍເລີຍເຮັດໃຫ້ວິວທຳມະຊາດນີ້ກໍສວຍສົດງົດງາມນະ ເພາະວ່າຢູ່ບ້ານນອກຄອກນານີ້ກໍຈະປະມານນີ້ນະ. ສາທຸ.